ດີນະຄັບ ສະບາຍດີເດີເບິດສູ່ຜູ້ສູ່ຄົນນະຄັບ. ມື້ນີ້ກໍມາພົບກັບບ່າວແອ ຄົນບ້ານນອກຄືເກົ່າພີ່ນ້ອງ. ມື້ນີ້ກໍບ່າວແອບໍ່ໄດ້ໄປໃສພີ່ນ້ອງ ກໍໄດ້ໄປເລາະຫຼິ້ນພີ່ນ້ອງ ຢູ່ກາງບ້ານນີ້ແຫຼະຄັບ. ແລ້ວກໍໄປຖ່າຍຄລິບນຳ ເອົາຄລິບມາຝາກພີ່ຝາກນ້ອງ ຝາກພີ່ຝາກນ້ອງຕິດຕາມຊົມແດ່ເດີຄັບ ວ່າບ່າວແອມີຄລິບຫຍັງມາຝາກມາຕ້ອນຄັບ. ຂໍໃຫ້ພີ່ນ້ອງຊັບພອດ ແລະກໍໃຫ້ກຳລັງໃຈບ່າວແອນະຄັບ. ໄປໆ ພີ່ນ້ອງໄປຊົມຄລິບນຳກັນພີ່ນ້ອງເອີຍ ໄປເດີພີ່ນ້ອງຄັບ. ສະບາຍດີນະຄັບ. ເອົ້າ ບໍ່ມີບໍ່ຄາ ມັນບໍ່ອອກ. ມາເບິ່ງບ່າວຫວັງພີ່ນ້ອງ ບ່າວຫວັງຂຸດຂຸມພີ່ນ້ອງ. ຂຸດຂຸມເຮັດຫຍັງດີບ່າວຫວັງ? ບໍ່ ບ່າວຫວັງ ຫ້ອງນ້ຳ ຫ້ອງນ້ຳ ຫ້ອງນ້ຳ. ໂອ້ຍ ບ່າວຫວັງຂຸດຂຸມຫ້ອງນ້ຳພີ່ນ້ອງ. ບ່າວຫວັງຂຸດຂຸມເຮັດຫ້ອງນ້ຳພີ່ນ້ອງ. ຢ່າໄປຕ້ອງໄດ້ຈ້າຕົວນີ້. ເປັນກຳລັງໃຈບ່າວຫວັງແດ່ເດີພີ່ນ້ອງ. ອໍ ຢ່າໄປເຂົ້າອອກ. ຊິເອົາຈັກແມັດນີ້ຫວາ? ສາມ 3 ແມັດ. ໂອ້ ມາເອົາເລິກແທ້ ຊິຂີ້ເບິດຢູ່ບໍ່? ຮະ? ຫຼືວ່າບໍ່ໃສ່? ໂອ້ຍ ມັນໄດ້ແນວໃດ ເຮັດແນວນັ້ນ. ບໍ່ໃສ່ປອກບໍ່? ຮະ? ບໍ່ໃສ່ປອກ. ບໍ່ ຊິກໍ່ເອົາ. ກໍ່ເອົາ. ໂອ້ ບ່າວຫວັງວ່າຊິກໍ່ເອົາເດີພີ່ນ້ອງ. ເພິ່ນບໍ່ໃສ່ປອກ ສະບາຍພີ່ນ້ອງ. ຍາມປວດໜັກປວດເບົາພີ່ນ້ອງ ກໍແລ່ນເຂົ້ານີ້. ບ່າວແອກໍຊິໄດ້ແລ່ນເຂົ້ານີ້ແຫຼະພີ່ນ້ອງເອີຍ ມາແຕ່ເຮືອນພຸ້ນແລ້ວເນາະ. ລອງເຕັມ ລອງກ່ອນໄດ້ບໍ່? ລອງກ່ອນ. ກະນັ້ນພົ້ນກົກມັນກະນັ້ນ ຈຸດມັນ. ເກັ່ງ ເກັ່ງ ໄປກິນເຂົ້າ ກິນທັງນ້ຳທັງຕອນ. ລອງໄປໃສ່ແມ່ມເຂົາຢູ່ເຮືອນເບິ່ງ ເທື່ອມັນໄດ້ສັບ ເຊົ້າແກງຫົວ ມັນຕົບສັວ. ອັນນີ້ກໍຄືນາງເລ້ງເດີພີ່ນ້ອງ ເພິ່ນມາ ບໍ່ຕ້ອງ ເຈົ້າຢ່າ ອ້າວ ອ້າວ ບ່າວຫວັງ ບຸກ ບຸກ ບ່າວຫວັງ ເພື່ອອຸດຈາລະ ບ່າວຫວັງ ລຸຍ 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 ເພິ່ນວ່າ 3 ແມັດເດີພີ່ນ້ອງ ບໍ່ແມ່ນທຳມະດາເດີພີ່ນ້ອງ. ຂຸດລົງໄປອີກ 3 ແມັດ ເພິ່ນວ່າ ແລ້ວກໍຊິກໍ່ຂຶ້ນພີ່ນ້ອງ. ຂຸດສ່ຳນີ້ເລີຍບໍ່ວະ? ຂຸດສ່ຳນີ້ເລີຍບໍ່? ຂວາອອກໜ້ອຍໜຶ່ງເນາະ. ມາແຕ່ວໃຫຍ່ຄືນະບ່າວເວົ້າດອກ. ເຮັດອັນນັ້ນ ໂດນບໍ່ແອັບໂຕ? ໂດດແລ້ວ. ງ່າຍບໍ່ຕັດ? ຍັງບໍ່ທັນໄດ້ຕັດ ຈັກໜ່ອຍຊິຕັດ ຕັດພ້ອມກັບຄລິບໂຕນີ້ເລີຍ. ດຢູ່ຫຼັງບ້ານເດີພີ່ນ້ອງຄັບ. ເອົາ ກິນ ກິນ ກິນ. ໄດ້ໝູບໍ່? ໄດ້ໝູປ່າບໍ່? ບໍ່ບິດ. ທາງນັ້ນກິນອາຫານພີ່ນ້ອງ ກິນໝູປ່າພີ່ນ້ອງ ໄດ້ໝູປ່າມາໃໝ່ໆ ພີ່ນ້ອງ ເຂົາເຈົ້າກິນຢູ່ຫັ້ນ. ຮ້ອງບ່າວແອກິນ ເສຍດາຍບ່າວແອກິນເຂົ້າອີ່ມແລ້ວ ຄັນບໍ່ຊິໄປຮ່ວມຢູ່. ເອົາ ດຶກ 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 ນາງບິດ ດຶກ. ໂອ້ຍ ມັນຕີງແລ້ວນີ້ເນາະ. ເອົາ ດຶກ ດຶກ ບ່າວຫວັງ. ໂອ້ ບ່າວຫວັງແຂງແຮງຂະໜາດພີ່ນ້ອງ ເບິ່ງກ້າມເປັນມັດເປັນມັດເດີພີ່ນ້ອງ. ນ້ອຍຢູ່ພີ່ນ້ອງ ນ້ອຍໝາກເຜັດຂີ້ໜູເພິ່ນວ່າ. ເບິ່ງເພິ່ນຖິ້ມ ທຸ່ມໂພນ. ໂອ້ຍ ໄດ້ເລື່ອງ ໄດ້ເລື່ອງ. ຢ່າຫຼິ້ນນະ ຢ່າໂຕດລົງໄດ໋ ລຸງຫາຍໄດ໋. ພຸ້ນໄປນັ່ງນຳພີ່ເຖົ້າພຸ້ນ ບໍ່ກໍນັ່ງຢູ່ພຸ້ນ. ເອົາມາເລີຍ. ມາຊ່ອຍກັນເດີພີ່ນ້ອງເອີຍ. ລະວັງ ຄຸມນີ້. ສັບຕີນເຈົ້າຂອງກໍໄດ້ ບໍ່ເປັນຫຍັງບໍ່? ບໍ່ ບໍ່ ສັບເລີຍ. ມັນມາແລ້ວ ນາຍ. ຫຼັງຈາກທີ່ໄດ້ເບິ່ງບ່າວຫວັງ ໄດ້ຣີວິວບ່າວຫວັງຂຸດຫ້ອງນ້ຳແລ້ວພີ່ນ້ອງ ບ່າວແອກໍໄດ້ຍ່າງໄປເຮືອນ ມາແລ້ວວ່າແມ່ຂາ ອ້າຍຄັບ ອ້າຍທ່ຽງຄັບ ເພາະວ່າເພິ່ນໄດ້ໝູປ່າພີ່ນ້ອງ ໄດ້ໝູປ່າ ເພິ່ນກໍໄດ້ເອີ້ນພີ່ເອີ້ນນ້ອງມາກິນນຳກັນພີ່ນ້ອງ. ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍພີ່ນ້ອງ ກໍໄດ້ເອີ້ນພີ່ເອີ້ນນ້ອງມາຊຸມມາແຊວ ສ້າງສັນເລັກໆນ້ອຍໆ ພີ່ນ້ອງ ກໍຖືວ່າມີຄວາມເບີກບານມ່ວນຊື່ນຫຼາຍພີ່ນ້ອງ ຕາມທີ່ບ່າວແອເຫັນນະ. ເພາະວ່າກໍມີການໂຍກ ການຍ້ອນ ການຟ້ອນ ການລຳພີ່ນ້ອງ. ບ່າວແອກໍຂໍອະນຸຍາດພາກເອົາເດີພີ່ນ້ອງ ເພາະວ່າເຂົາເຈົ້າເປີດເພງຄັບພີ່ນ້ອງຄັບ. ທັງທີ່ເຫັນນີ້ກໍມີແຕ່ພີ່ແຕ່ນ້ອງລະຄັບ ມີແຕ່ອ້າຍແຕ່ເອື້ອຍພີ່ນ້ອງ ທີ່ວ່າບ້ານບ່າວແອນະຄັບ. ເພາະວ່າບ້ານບ່າວແອຍັງມີຄວາມສາມັກຄີກັນຢູ່ພີ່ນ້ອງ ໄດ້ຫຍັງມາກໍເອີ້ນກັນສູ່ກັນກິນພີ່ນ້ອງ ບໍ່ວ່າຂອງໜ້ອຍຂອງຫຼາຍກໍແບ່ງປັນກັນກິນພີ່ນ້ອງ. ເຂົາເຈົ້າກໍຮ້ອງບ່າວແອກິນຢູ່ ແຕ່ວ່າບ່າວແອອີ່ມແລ້ວພີ່ນ້ອງ ກໍເລີຍບໍ່ໄດ້ຮ່ວມເຂົ້າ ພາເຂົ້າສາມັກຄີນຳເຂົາເຈົ້າ. ກໍບ່າວແອເອົາພາບບັນຍາກາດມາຝາກພີ່ຝາກນ້ອງເດີຄັບ ໄດ້ຮັບຊົມຮັບເບິ່ງຄັບ. ຖ້າວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນະຄັບ. ກະຄັນວ່າມັນບໍ່ສອດຄ່ອງ ຫຼືວ່າມັນບໍ່ພຽງພໍ ກະຝາກ FC ນະຄັບ ຄອມເມັນ ແລະ ໃຫ້ຄຳຕິຊົມບ່າວແອໄດ້ເດີຄັບ. ບ່າວແອກໍຊິພະຍາຍາມປັບປຸງແກ້ໄຂນະຄັບ ຫຼືວ່າຢາກໃຫ້ບ່າວແອເຮັດຄລິບແນວໃດກະເມັ້ນບອກໄດ້ພີ່ນ້ອງ ເພາະວ່າບ່າວແອກໍບໍ່ທັນເກັ່ງພີ່ນ້ອງ ເລື່ອງຕັດຄລິບ ຫຼືວ່າເຮັດຄລິບນີ້ນະ ຖ່າຍ ຫຼືວ່າຣີວິວນີ້ນະ. ບ່າວແອກໍຕ້ອງຂໍໂທດຂໍອະໄພນະຄັບ ບ່າວແອກໍເຮັດສ່ຳທີ່ບ່າວແອເຮັດໄດ້ເດີພີ່ນ້ອງຄັບ. ຕາມທີ່ເບິ່ງນີ້ພີ່ນ້ອງ ໃນພາເຂົ້າສາມັກຄີນີ້ກະ ຫຼາຍໆອ້າຍນີ້ກໍຄືຊິງ່ວງຊິເມົາແຫຼະພີ່ນ້ອງ ເພາະວ່າການປາກການເວົ້ານີ້ກໍຖືວ່າມີການຫຍອກໃຍກັນພີ່ນ້ອງ ເກີດຂຶ້ນພີ່ນ້ອງ ກໍມີສຽງຫົວເລາະນຳ ກໍຖືວ່າເຮັດໃຫ້ມີຄວາມເບີກບານມ່ວນຊື່ນຫຼາຍພີ່ນ້ອງ. ມີການລຳການຟ້ອນ ຄືບ່າວແອວ່າເບື້ອງຕົ້ນຫັ້ນແຫຼະຄັບ. ຂອບຄຸນນະຄັບ ທຸກກຳລັງຈິດກຳລັງໃຈ ທຸກໆເລີບທຸກໄລນະຄັບ. ຂອບຄຸນຫຼາຍໆຄັບ. ກໍຢ່າລືມກົດໄລກົດແຊ ກົດ Subscribe ກົດຕິດຕາມໃຫ້ບ່າວແອແດ່ເດີຄັບ ເບິດສູ່ຜູ້ສູ່ຄົນນະຄັບ ເພື່ອເປັນກຳລັງຈິດກຳລັງໃຈໃຫ້ບ່າວແອເຮັດຄລິບຕໍ່ໆໄປນະຄັບ. ຂອບຄຸນຫຼາຍໆນະຄັບ. ແມ່ກໍເອົາພາບບັນຍາກາດມາຝາກພີ່ຝາກນ້ອງນະຄັບ ບໍລິເວນອ້ອມແອ້ມບ້ານບ່າວແອນີ້ແຫຼະຄັບ ກໍບໍ່ແມ່ນບ່ອນອື່ນບ່ອນໄກດອກຄັບ. ບ່າວແອຄົນບ້ານນອກ ບ້ານນອກ Channel ນະຄັບ ບ້ານນອກບ້ານນາ ມາຝາກພີ່ຝາກນ້ອງນະຄັບ. ຂອບຄຸນຫຼາຍໆຄັບ ທຸກກຳລັງຈິດກຳລັງໃຈ ທຸກໆເລີບທຸກໄລນະຄັບ. ຫຼັງຈາກທີ່ວ່າບ່າວແອໄດ້ຣີວິວໃຫ້ເບິ່ງແລ້ວພີ່ນ້ອງ ບ່າວແອກໍຊິໄດ້ກັບໄປຣີວິວບ່າວຫວາງຄືນເດີພີ່ນ້ອງຄັບ. ໄປຮັບຊົມບ່າວຫວາງຄືນພີ່ນ້ອງ ໄປໆ. ເປັນຈັ່ງໃດບ່າວຫວາງ ພັກຜ່ອນບໍ່? ຮູ້ສຶກເມື່ອຍບໍ່ບ່າວຫວາງ? ໂອ້ຍ ເມື່ອຍ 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 ເມື່ອຍ. ໂອ້ຍ ເພິ່ນວ່າເມື່ອຍ ເມື່ອຍຈັ່ງໃດ ກ້າມເປັນມັດເປັນມັດກໍຍັງວ່າເມື່ອຍ ບ່າວຫວາງເອີຍ. ບ່າວຫວາງພັກຜ່ອນພີ່ນ້ອງ ລາວວ່າເມື່ອຍ ທັງຂຸດ ທັງຂຸດ ທັງເອົາດິນຂຶ້ນ. ນີ້ວ່າບໍ່ທັນຮອດໄດ໋ ວ່າບໍ່ທັນໄດ້ແມັດໜຶ່ງອີກ ເພິ່ນວ່າ 3 ແມັດນີ້ ໂອ້ຍ ອີຫຼາກອີເຫຼືອແລ້ວ 3 ແມັດນະ. ຫຼັງຈາກທີ່ວ່າພັກເຊົາເມື່ອຍແລ້ວ ລາວກໍລົງຕໍ່ພີ່ນ້ອງ ຢ້ານບໍ່ແລ້ວ ເພິ່ນວ່າຝົນຊິຮຳກ່ອນ ເພິ່ນວ່າຊິຟ້າວກ່ອນ ຢ້ານຊິບໍ່ໄດ້ມ້ຽນອຸດຈາລະ ເພິ່ນວ່າ. ນັ້ນກໍຍັງບໍ່ໄກ ເອົາຫົວຢ້ານນົກ ມາຟັງສຽງ ສຽງຈົກ ໂອ້ຍ ແຮງຂະໜາດພີ່ນ້ອງ ດຶກໆ ແລ້ວເພິ່ນຟາດພຸ້ນ ໂອ້ຍ ສະອອນເພິ່ນພີ່ນ້ອງ ເພິ່ນຍັງເຫື່ອຍັງແຮງພີ່ນ້ອງເອີຍ. ໄດ້ເລື່ອງ ຜູ້ໃດມີການມີງານກໍຕິດຕໍ່ໄດ້ເດີ ບ່າວຫວາງຄັບ ໄດ້ເລື່ອງ ເລື່ອງຂຸດດິນພີ່ນ້ອງ. ເຮັດຈັ່ງໃດຕໍ່ບັດນີ້ ສວນບໍ່? ໂອ້ ສວນ ສວນຂຶ້ນ ສວນຂຶ້ນພີ່ນ້ອງ ສວນຂຶ້ນ. ວິ່ງ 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 ໄປໄດ້ເວີຍ ເບິ່ງເພື່ອນເດ້ ເບິ່ງ ເຮົາຖົມມານີ້ ສະມານີ້ເລີຍຕິ. ນີ້ເອີຍ ເອົາຊື້ມາຝາກ. ແນວໃດ ຜ່ານການທຳງານນີ້ ຮູ້ສຶກເປັນແນວໃດ? ເມື່ອຍ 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 ມາຊ່ອຍເດີບ່າວແອເອີຍ. ໂອ້ ເພິ່ນວ່າເມື່ອຍ ເມື່ອຍ ມາຊ່ອຍແດ່ພີ່ນ້ອງເອີຍ ມາຊ່ອຍລາວແດ່ພີ່ນ້ອງ ອີ່ຕົ້ນລາວຍັງ ໃຜບໍ່ມີວຽກກໍມາຊ່ອຍແດ່. ມາກິນແດ່. ຊິເຮັດຫຍັງນີ້? ເຮັດຫ້ອງນ້ຳ. ໂອ້ ເຮັດຫ້ອງນ້ຳ ບ່ອນມ້ຽນອຸດຈາລະແມ່ນບໍ່? ແມ່ນ. ໂອ້ ມາເດີ ມາຊ່ວຍເດີ ຄັນບໍ່ເພິ່ນບໍ່ໄດ້ມ້ຽນໄດ໋ນີ້ໄດ໋. ມາເດີ ມາເດີ ໃຜບໍ່ມີວຽກເດີ ໃຜນັ່ງຫຼິ້ນໂທລະສັບຫັ້ນ ມາຊ່ວຍລາວແດ່ພີ່ນ້ອງ. ອີ່ຕົ້ນລາວ ໂອ້ຍ ເປັນຕາອີ່ຕົ້ນແທ້ ເບິ່ງຫົວກະລ້ານໆ ພີ່ນ້ອງ. ຫຼັງຈາກທີ່ໄປຖ່າຍບ່າວຫວັງແລ້ວກໍມານັ່ງຫຼິ້ນຢູ່ຕຽງ ກໍໄປພໍ້ຍາຍນີ້ ເຫັນບໍ່ພີ່ນ້ອງ? ສະບາຍດີຍາຍ. ມິດຈີຫຼີພີ່ນ້ອງ ເພິ່ນບໍ່ໄດ້ຍິນເດີ ຄັນເວົ້າຄ່ອຍເພິ່ນບໍ່ໄດ້ຍິນພີ່ນ້ອງ. ດຽວໄປຢູ່ໃກ້ໆເພິ່ນກ່ອນ ຈັກເພິ່ນຊິເວົ້ານຳຈັກບໍ່. ເຮັດຫຍັງ? ຄ່ອຍແດ່ ຄ່ອຍແດ່. ລາວບໍ່ໄດ້ຍິນພີ່ນ້ອງ ເຫັນບໍ່? ລາວບໍ່ໄດ້ຍິນ ລາວເຖົ້າແຮງພີ່ນ້ອງເອີຍ ແຕ່ວ່າອາຍຸຍັງ ສຸຂະພາບຍັງແຂງແຮງຢູ່ພີ່ນ້ອງ ໄປໄດ້ມາໄດ້ຢູ່. ຈັກເຖົ້າບໍ່ເຖົ້າແຫຼະພີ່ນ້ອງ ນີ້ກະລູກສາວລາວພີ່ນ້ອງນີ້ ເຫັນບໍ່? ລູກສາວລາວກະຜູ້ທີເທົ່າໃດນໍ? ຜູ້ທີເທົ່າໃດ? ບໍ່ ເຈົ້າຜູ້ທີເທົ່າໃດລະລູກລາວ? ທີຫົກ. ຜູ້ທີຫົກພຸ້ນນະ ຈັກເຖົ້າບໍ່ເຖົ້າພີ່ນ້ອງເອີຍ ແຕ່ວ່າລາວບໍ່ໄດ້ຍິນ. ຄືບູຮານເພິ່ນວ່າຊິເປັນເດັກນ້ອຍຕໍ່ພີ່ນ້ອງ. ບໍ່ແມ່ນແລ້ວ ຜູ້ທີສີ່ ໂອ້ ຜູ້ທີສີ່ ບໍ່ແມ່ນ ເພິ່ນວ່າຜູ້ທີສີ່ ສີ່ແມ່ນແລ້ວ ຜູ້ທີສີ່ເດີນີ້ ຜູ້ທີໜຶ່ງ ທີສອງກະບໍ່ໄດ້ຢູ່ເນາະ. ອັນນັ້ນກໍລູກຫຼາລາວພີ່ນ້ອງ ລູກຫຼາລາວເສື້ອເຫຼືອງຫັ້ນ ລູກຫຼາ. ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງ ມາເລາະຫຼິ້ນກາງບ້ານນີ້ແຫຼະຄັບ ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຮັບຊົມຄັບ ມາຢ້ຽມຢາມບ່ອນທີ່ບ່າວແອເຄີຍໄປເຄີຍມາຄັບພີ່ນ້ອງ. ອັນນີ້ຫຼານລາວພີ່ນ້ອງ ມາຝາກພີ່ຝາກນ້ອງເດີຄັບ ເບິ່ງສະພາບພີ່ນ້ອງ. ເຖົ້າທີສອງ ທີສາມ ເຖົ້າຕຸ້ຍ ທີສີ່ຂ້ອຍ ທີຫ້າຜູ້ເສື້ອເຫຼືອງຫັ້ນເນາະ ທີຫົກນີ້ຜູ້ເສື້ອແດງນີ້ ນີ້ຄັບ ລູກຫຼາພີ່ນ້ອງ. ມາມືດແທ້ວ່າ ຮອດລູກຫຼາແລ້ວມືດແທ້ມືດວ່າ. ອັນນີ້ລູກຫຼາພີ່ນ້ອງ ຈັກເຖົ້າບໍ່ເຖົ້າແລ້ວພີ່ນ້ອງເອີຍ ລູກຫຼາກໍຈົນໃຫຍ່ກະໜ້າບານຄືເພິ່ນວ່າແລ້ວ. ນີ້ຄັບ ສະພາບຄອບຄົວຂອງເພິ່ນພີ່ນ້ອງ ນີ້ແຫຼະເຮືອນຊານບ້ານຊ່ອງ ເຮືອນຊານບ້ານຊ່ອງ. ຊື້ແລ້ວ ທຸກຊະນີ. ຜົວເພິ່ນກໍເສຍໂຕແລ້ວພີ່ນ້ອງ ເສຍໂຕດົນແລ້ວເນາະ. ຮະ? ວ່າຜົວເພິ່ນກໍເສຍໂຕດົນແລ້ວເນາະ. ເສຍໂຕດົນແລ້ວພີ່ນ້ອງ ແຕ່ປີ ໄດ້ຮອດ 20 ປາຍປີແລ້ວພີ່ນ້ອງ. ກໍລາວຢູ່ນຳລູກນຳເຕົ້າລາວພີ່ນ້ອງ ກໍຍັງແຂງແຮງຢູ່ພີ່ນ້ອງ ແຕ່ວ່າຫູກໍບໍ່ໄດ້ຍິນ ຍິນຢູ່ ແຕ່ວ່າຄັນເວົ້າແຮງໆຈຶ່ງໄດ້ຍິນ ກໍບໍ່ໝາຍວ່າບໍ່ໄດ້ຍິນ ຍິນ ແຕ່ເວົ້າແຮງໆ ແບບວ່າຮ້ອງເອົາຈຶ່ງໄດ້ຍິນ ຄັນບໍ່ແມ່ນບໍ່ໄດ້ຍິນ. ນີ້ຄັບ ສະພາບ. ມາຮອດນີ້ກໍບ່າວແອຊິໄດ້ປິດຄລິບເທົ່ານີ້ເດີພີ່ນ້ອງຄັບ. ຂອບຄຸນທຸກການຕິດຮັບຊົມນະຄັບ ທຸກກຳລັງໃຈ ທຸກເລີບທຸກໄລນະຄັບ. ຂອບຄຸນຫຼາຍໆເດີຄັບ ທີ່ໃຫ້ກຳລັງໃຈນະຄັບ. ຂອບຄຸນຫຼາຍໆຄັບ. ກໍຢ່າລືມຝາກຕິດຕາມນະຄັບ ໃຫ້ກຳລັງໃຈ ກົດໄລກົດແຊດ້ວຍນະຄັບ ທຸກຄົນຄັບ ຊັບພອດດ້ວຍນະຄັບ. ພົບກັນໃໝ່ຄລິບໜ້ານະຄັບ. ຂອບຄຸນນະຄັບ. ສະບາຍດີເດີພີ່ນ້ອງ. ບາຍບາຍຄັບ. ບາຍບາຍນະຄັບ.